ມເມີແບ່ງອອກເປັນສອງຮູບແບບ ຄືຄູ່ກໍລະນີທີ່ມັກເຫັນ ແລະ ມີຄວາມໝາຍກົງກັນຂ້າມກັນ, ແຕ່ມັນສະແດງໃຫ້ເຫັນລັກສະນະແທ່ງທຽນທຸກປະການ ຈຶ່ງຕ້ອງອາໄສຄູ່ແທ່ງທຽນວົງຈອນຄຳປະກອບດ້ວຍການຕັ້ງຊື່ເພື່ອເອີ້ນແທ່ງທຽນໃຫ້ເຂົ້າໃຈງ່າຍນັ້ນເອງ. ແຮມເມີກໍຈະແບ່ງອອກເປັນຄື Inverse Hammer or Shooting Star ກໍຄືຮ້ອງອັນດຽວກັນ Hammer or Shooting Star ຄືເຮົາເຫັນ Inverse Hammer or Shooting Star ຮູບແບບຂອງແທ່ງທຽນທີ່ມີໄສ້ທຽນທາງດ້ານເທິງຍາວຫຼາຍກວ່າຊ່ວງລຳຕົວຂອງສອງເທົ່າຂຶ້ນໄປ. ທ່າສຸດຂອງແທ່ງທຽນ Bullish Inversion ກໍຄືລາຄາກັບຕົວຂອງການທີ່ເປັນຂາຂຶ້ນເອີ້ນວ່າ Inverse Hammer. ທ່າສຸດແທ່ງທຽນທີ່ເອີ້ນວ່າເປັນ Bearish Inversion ລະຄືລາຄາຈາກທີ່ເປັນຂາຂຶ້ນເປັນຂາລົງເອີ້ນວ່າ Shooting Star ທີ່ເຮົາເຫັນໃນຮູບຫົວຄ້ອນທີ່ເຮົາມັກເອີ້ນກັນເນາະ ສຳລັບໃນການເທຣດເດີຂອງຕ່າງປະເທດທີ່ເພິ່ນເອີ້ນກັນ ກໍຄືຮູບຄ້ອນ ກໍຄືພາສາບ້ານເຮົາກໍຄືຫົວຄ້ອນ ຄ້ອນຕີເນາະ ທີ່ມີລັກສະນະປີນກັນເນາະ. ສອງ Hammer or Hanging Man ຮູບແບບຂອງແທ່ງທຽນທີ່ມີຫາງທາງດ້ານລຸ່ມຍາວເນາະ ອັນນີ້ຄືເຂົ້າໃຈວ່າຫາງທາງດ້ານລຸ່ມເນາະ ລຸ່ມ ແຕກຕ່າງຈາກເມື່ອກີ້ນີ້ ໂຕເມື່ອກີ້ນີ້ຈະເປັນທາງດ້ານເທິງ ໂຕນີ້ຈະເປັນທາງດ້ານລຸ່ມ ສອງເທົ່າຂຶ້ນໄປ. ແທ່ງທຽນທີ່ເປັນ Bullish Inversion ກໍຄືລາຄາກັບຕົວຈາກລົງກາຍເປັນຂຶ້ນ ເອີ້ນວ່າ Hammer ແຕ່ທ່າສຸດແທ່ງທຽນທີ່ເປັນ Bearish Inversion ກໍຄືລາຄາກັບຕົວຂຶ້ນ ເອີ້ນວ່າ Hanging Man.